ະບາຍດີພີ່ນ້ອງ ນ້ອງລິຊາເພິ່ນບໍ່ຢູ່ພີ່ນ້ອງ ບໍ່ຢາກອອກຂາຍເຄື່ອງ. ຄົນຂີ້ໄຫ້ ຄົນຂີ້ໄຫ້ ຢາກໄປນຳແມ່. ເພິ່ນບໍ່ຕິດພໍ່ເລີຍ ເພາະວ່າຕື່ນເຊົ້າມາກໍຢູ່ແຕ່ນຳແມ່. ວ່າ ໄປ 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 ດຽວພາໄປລູກ ດຽວໄປນຳແມ່. ທັກທາຍສະບາຍດີພີ່ນ້ອງ ໃນຕອນເຊົ້າໆ ພີ່ນ້ອງເອີຍ. ນີ້ ບັນຍາກາດຄຶ້ມຄ່ຳ ຊ່ວງສອງສາມມື້ຫຼັງນີ້ຝົນຕົກທຸກວັນເລີຍ. ໂອ້ ດຽວມື້ຄືນນີ້ເຂີຍນາດີໄປກ້ານຂຽດພີ່ນ້ອງເອີຍ ໄດ້ໜ້ອຍໜຶ່ງ. ມານ້ອງໄອສາວ່າຊິເອົາອອກໄປຂາຍ ດຽວຈະພາໄປເບິ່ງວ່າຊິໄດ້ເທົ່າໃດເນາະ. ພໍໄດ້ຊື້ເກືອແປ້ງນົວພີ່ນ້ອງເອີຍ ບໍ່ໄດ້ຫຼາຍດອກ. ໃຈກໍຢາກກິນຫັ້ນແຫຼະ ຢາກເອົາໄວ້ກິນ ແຕ່ວ່າເງິນກໍຢາກໄດ້. ນີ້ ໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ສາເຫດທີ່ບໍ່ໄດ້ຫຼາຍກວ່ານີ້ກໍຍ້ອນວ່າເກີດເຫດໄມ່ຄາດຄິດພີ່ນ້ອງເອີຍ. ເຂີຍນາດີໄປປົດເກີບ ບາດນີ້ປົດເກີບໄປຢອງເອົາກົບ ແຕ່ວ່າບາດນີ້ກັບມາເອົາເກີບຫາບໍ່ເຫັນ ບາດນີ້ຫຼົງບ່ອນປະ. ຕັ້ງຕໍ່ເລາະຫາເກີບ ບາດນີ້ກັບຫາໜ້າຍິງກົບນີ້ແຫຼະພີ່ນ້ອງເອີຍ. ກໍເລີຍເລາະໄປເລາະມາ ບໍ່ໄດ້ມີເວລາຫາກົບເລີຍ. ສຸດທ້າຍເລີຍໄດ້ສ່ຳນີ້. ດຽວໃຫ້ແມ່ນ້ອງລິສາເອົາໄປຂາຍກ່ອນ. ນີ້ພີ່ນ້ອງ ເຂີຍນາດີຈະເອົາໄປຂາຍ 10 ໂຕ ຈົ່ງໄວ້ສີ່ໂຕ ທັງໝົດແມ່ນໄດ້ກົບ 14 ໂຕພີ່ນ້ອງເອີຍ. ແລ້ວກະຂຽດນານຳ. ດຽວໂຕ 10 ໂຕນີ້ຊິເອົາໃຫ້ແມ່ນ້ອງລິສາເອົາໄປຂາຍ. ໄປ ໄປຫາແມ່ນ້ອງລິສາຢູ່ເຮືອນແມ່ເຖົ້າ ເພິ່ນໄປຖ້າຢູ່ພຸ້ນ ເພາະວ່າພໍ່ເຖົ້າກໍໄປກ້ານພີ່ນ້ອງ ໄດ້ຢູ່ ເພິ່ນກໍໄດ້ຢູ່. ວ່າແລ້ວກໍຕອນນີ້ຝົນມາອີກແລ້ວ. ໂອ້ຍ ເຮັດໃດເນາະ ຊິໄປໄດ້ເນາະ. ຝົນຕົກທຸກມື້ເລີຍພີ່ນ້ອງເອີຍ ຊ່ວງນີ້. ໂອ້ ບໍ່ມີແດດເລີຍ. ຂຶ້ນລົດໄຖນຳແມ່ເຖົ້າໄປພີ່ນ້ອງເອີຍ. ເບິ່ງກົບແມ່ເຖົ້າກ່ອນ ໄຂ່ໄດ້ບໍ່ແມ່? ອັນນີ້ ອັນນີ້ ຕົວນັ້ນແຫຼະ. ໂອ້ ກົບລາວມີແຕ່ຕົວໃຫຍ່ໆ ແມ່ໄຂ່ທັງເບິດ. ເຮົາເພິ່ນແມ່ໄຂ່ເພິ່ນເລືອກໄວ້ກິນເອົາ ຂາຍແຕ່ຕົວຜູ້ເອົາ. ເອົາໄດ້ຕົວໜຶ່ງທີ່ດີ ຜົວໃຫ້ມາອ້າຍ. ນ້ອງອາລິສາບໍ່ຢູ່ນຳພີ່ນ້ອງເອີຍ ເພິ່ນຢາກໄປນຳແມ່ເພິ່ນ. ອີ່ພໍ່ໄປເນັງນຳໝາກຈັບບໍ່? ເຖິງລະດູການເຮັດຮົ້ວແລ້ວພີ່ນ້ອງເອີຍ ຮົ້ວໄຮ່ຮົ້ວນາ. ບັນຍາກາດທາງອອກບ້ານນາດີພີ່ນ້ອງ ໃນລະດູຝົນກະຊຸ່ມຊ່ຳແດ່ຈັກໜ້ອຍໜຶ່ງ. ທາງເມືອງຕາແຂກພຸ້ນ ມືດຝົນຕະຫຼອດເລີຍ. ເບິ່ງກາຂະເຈົ້າພີ່ນ້ອງ ກາກໍເລີ່ມປົ່ງແລ້ວ ຕາກາຕາບຸ້ງກໍນະ. ສ່ວນປ້າຈ້ອຍ ແລະ ລຸງຕ້ອມຍັງບໍ່ທັນກັບມາແຕ່ໄທເລີຍພີ່ນ້ອງເອີຍ. ພຸ້ນແຫຼະ ດີບໍ່ດີໝູ່ດຳນາໃກ້ຊິແລ້ວພຸ້ນລະ ເພິ່ນຈັ່ງຊິກັບມາບ້ານ ເພາະວ່າກັບເມືອວຽກຢູ່ພຸ້ນແດ່ ເພິ່ນກະມີວຽກມີທຸລະຢູ່ພຸ້ນແຫຼະ ສຸລິນພຸ້ນແຫຼະ. ແຕ່ບໍ່ຮູ້ວ່າວຽກຫຍັງແນ່ເນາະ ກໍໜ້າຈະຫຼາຍຢ່າງຢູ່ດອກ. ອັນນີ້ຫາກະຫວ່ານພີ່ນ້ອງເອີຍ ເລີ່ມມີພື້ນທີ່ສີຂຽວຈັກໜ້ອຍແລ້ວ. ດຽວຈະອອກໄປເບິ່ງສາລາພີ່ນ້ອງ ມື້ນີ້ສາລາຫຼັງໃໝ່ ວ່າແຕ່ລະຄົນຫາຫຍັງແດ່ເນາະ. ແຕ່ວ່າສ່ວນຫຼາຍກະໃນລະດູຝົນນີ້ກະໃຜກະກົບຂຽດຫັ້ນແຫຼະພີ່ນ້ອງເອີຍ ແລ້ວກະເປັນແນວຂອງປ່າຂອງດົງ ເປັນອາຫານພື້ນບ້ານ ຫາໄດ້ຈາກທຳມະຊາດພີ່ນ້ອງ. ນ້ອງອີສາເພິ່ນຢາກໄປນຳແມ່ເພິ່ນ ເພິ່ນບໍ່ຍອມຢູ່ນຳອີ່ພໍ່. ກົບອີ່ພໍ່ເດ້ໃສ? ນີ້ເນາະ ກົບອີ່ພໍ່ເນາະ. ລາວໄດ້ຮອດບໍ່ 10 ໂຕ? ແປດໂຕ ແປດໂຕ. ແລ້ວກະແມ່ເຖົ້າເດ້ ໄດ້ ລາວມີແຕ່ຂຽດບໍ່ລາວ? ຂອງອີ່ພໍ່ຫຼືບໍ່ທັນນະ. ອໍ ອຶ່ງໝົດນີ້. ໂອ້ ມີແຕ່ອຶ່ງນີ້ ເປັນອຶ່ງຢາງ ເປັນອຶ່ງຢາງພີ່ນ້ອງເອີຍ. ນີ້ ອຶ່ງແບບນີ້ເຄີຍກິນບໍ່? ຄັກຢູ່ໃດ໋ ອຶ່ງແບບນີ້ລະເຮົາມັກນະ. ອັດໄວ້ກ່ອນ ນີ້ ດຽວຫັນເບິ່ງກ່ອນ. ໂອ້ ມີຄົນຢູ່ບໍ່ ຢູ່ສາລາເຮົາເນາະ? ທາງເພິ່ນຄູນໃໝ່ພີ່ນ້ອງເອີຍ ບໍ່ຮູ້ວ່າຊິຂຶ້ນໄດ້ຫຼືບໍ່ ຊັນແຮງ. ປາ ນີ້ໄປແຮ່ງໄດ້ຫຼາຍນີ້ ຈັກເບ້ຍໝາກຂຽບ ຈັກແມ່ນຫຍັງ. ຂາຍເບ້ຍໝາກຂຽບນຳບໍ່ແມ່? ເອົາໄປປູກຢູ່ສວນເນາະ ເພິ່ນເອົາໄປປູກຢູ່ສວນພີ່ນ້ອງເອີຍ. ລະດູນີ້ກໍເປັນເໝາະສົມແລ້ວ ເໝາະສົມໃນການ ປູກພືດປູກໄມ້ໃຫ້ໝາກ ໃນຊ່ວງລະດູຝົນພີ່ນ້ອງເອີຍ. ຕົ້ນ ໄປໄດ້ເລີຍບາດນີ້. ຍັງຢູ່ ຍັງລົດມາຢູ່. ນີ້ກໍໄປໄຮ່ໄປນາຄືກັນພີ່ນ້ອງ ໄປສວນ. ອໍ ຫຼາຍແທ້ນະ ມີແຕ່ຕົ້ນໄມ້ໃນລົດນະ ຈົນຂຽວພີ່ນ້ອງເອີຍ ເພິ່ນເອົາໄປປູກຢູ່ສວນ. ອັນນີ້ກະເສດຕົວຈິງ ການກະເສດບ້ານໆເຮົາ. ອໍ ລົດເກືອບບໍ່ຢາກຂຶ້ນ. ໂອ້ ໄປເລີຍ ໄປເລີຍ ຄິດວ່າຊິປັ່ນແລ້ວແທ້ດອກ. ບັນຍາກາດໃນຕອນເຊົ້າພີ່ນ້ອງເອີຍ ຝົນຕອນນີ້ກໍຕົກແບບແຍະໆຫັ້ນແຫຼະ ແຕ່ບໍ່ແຮງ ແຕ່ວ່າມັນບໍ່ໃຫ້ຂາດ ຕ້ອງໄດ້ຕົກ ແລ້ວກໍບໍ່ມີແດດນຳຊ່ວງນີ້ ມີແຕ່ເບກ ລົດທ່ຽວທາງກໍຫຼາຍໆ ຊ່ວງນີ້ພີ່ນ້ອງ ມີແຕ່ລົດໃຫຍ່. ໄປ ຮອດແລ້ວເຮົາລົງ ດຽວຊິຖືໃຫ້ ມາ ກັບຂອງ ໄປເອົາຂອງ. ເຈົ້າບໍ່ໄດ້ຫັກຂາແລ້ວຫວາ? ເອີ ແຕ່ວ່າຫັກຢູ່ ຫັກຢູ່ ແຕ່ວ່າບໍ່ໄດ້ຫັກເບິດ. ເອົາດຽວໄປ ໄປ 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 ຂ້າມເລີຍ ຂ້າມເລີຍ ຂ້າມທາງເລີຍ. ໃນຕອນເຊົ້າແຕ່ຍັງບໍ່ທັນມີໃຜມາຂາຍຫຼາຍເນາະ ເພາະວ່າເຂົາເຈົ້າຍັງໄປຫາຂອງປ່າຂອງດົງມາຂາຍຢູ່. ໂອ້ ນາຍບ້ານມາກ່ອນໝູ່ ຜູ້ໃຫຍ່ບ້ານມາກ່ອນໝູ່ພີ່ນ້ອງເອີຍ. ດຽວໄປເບິ່ງຜູ້ໃຫຍ່ບ້ານເພິ່ນຂາຍຫຍັງ. ອໍ ຂອງເຈົ້າໝົດມີບໍ່ນີ້? ໂອ້ ຢ່າເປັນຫຼາຍຄຸແທ້ຜູ້ດຽວນີ້. ເອົາໄປຊື້ເອົາເລີຍ. ອໍ ພີ່ນ້ອງ ດຽວຈະມາລຸ້ນນຳກັນວ່າຄຸນີ້ແຕ່ລະຢ່າງນີ້ມີຫຍັງແດ່ເນາະ ຂອງເພິ່ນ. ໂອ້ ມີແຕ່ກົບໂຕໃຫຍ່ໆທັງນັ້ນ. ອໍ ອັນນີ້ກໍກົບພີ່ນ້ອງເອີຍ ຖັງທີໜຶ່ງ ຖັງທີສອງກໍກົບຄືເກົ່າອີກ. ອັນນີ້ ອໍ ບໍ່ໄປບໍ່ນີ້ ໄປນີ້ເປັນໂທດເດ້ເນາະ. ເອີ ນີ້ເປັນຂຽດເຫຼືອງພີ່ນ້ອງ ຂຽດເຫຼືອງ. ອັນນີ້ແມ່ນຂຽດເຫຼືອງຫຼືບໍ່? ໃຜເຄີຍກິນແລ້ວພີ່ນ້ອງເມັ້ນມາ. ນີ້ເດ້ ປ້າ ອັນນີ້ຂຽດຕິກ ປ້າ ເປັນຕາແຊບແທ້ເດ້ນີ້. ເອາະນີ້ ປ້າ ງາມແທ້ ຂຽດຄັກອີ່ຫຼີອັນນີ້. ເບິ່ງຄູ່ຕໍ່ໄປ ຄູ່ຕໍ່ໄປພີ່ນ້ອງ. ໂອ້ ຂຽດນານີ້ ຂຽດນາ ຂຽດນາໝໍ້ ມີໂຕແມ່ໄຂ່. ດຽວອັດໄວ້ໃຫ້ເພິ່ນດີໆໄດ໋ ເພາະວ່າຢ້ານຂຽດເພິ່ນໄປເນາະພີ່ນ້ອງເນາະ. ອັນນີ້ກໍຂຽດເຫຼືອງຄືກັນພີ່ນ້ອງເອີຍ ຂຽດເຫຼືອງງາມໆ. ພີ່ນ້ອງ FC ທ່ານໃດຜ່ານມາທາງສາລາບ້ານນາດີ ມາແວະອຸດໜູນໄດ້ເດີພີ່ນ້ອງເດີ ມີແຕ່ອາຫານພື້ນບ້ານທັງນັ້ນ ຂອງຫາຍາກ. ອັນນີ້ກໍຂຽດເຫຼືອງຄືກັນ ຂຽດເຫຼືອງງາມໆ ພີ່ນ້ອງເອີຍ. ຊິເລາະເບິ່ງໝົດທຸກອັນນະພີ່ນ້ອງມື້ນີ້ນະ. ກົບອັນນີ້ກໍໄດ້ ຮະ ເອີ ກໍຫັກແລ້ວ ເພິ່ນກໍຫັກແລ້ວກໍໃສ່ ຖ້າບໍ່ຢາກໃສ່ຄູ່ກໍເຮັດແຍງກໍໄດ້ ແຕ່ວ່າແລ້ວແຕ່ເຈົ້າເລີຍ. ໂອ້ ເຈ້ມືດນີ້ໄດ້ຫຼາຍແທ້ ໂຫດດອກອັນນີ້ ຜູ້ ຕົກແບບເปิ้ນເລີຍ. ອໍ ໄປເອົາຢູ່ໃສນີ້? ຜົວເຈົ້າໄປນີ້ບ້ານໃດ? ບ້ານເຮົານີ້ບໍ່? ບໍ່ ບ້ານເຂົາ. ອໍ ລາວໄດ້ຫຼາຍເດ້ລາວພຸ້ນ. ອໍ ພີ່ນ້ອງເບິ່ງເຂົາເຈົ້າພຸ້ນ. ໂອ້ ຝົນຕົກມື້ດຽວ ມື້ຄືນນີ້ລະຝົນທີ່ຕົກແຮງກວ່າໝູ່ພີ່ນ້ອງ. ໃຜກໍໄດ້ກົບບັກຫຼາຍໆ. ນີ້ກໍຂຽດ ໂດຍ ໂດຍ ໃຫ້ແກະ ໂປຣໂມດ ໂປຣໂມດ. ປາລຸນີ້ ກໍປະມານນີ້ພີ່ນ້ອງ ບັນຍາກາດ ບັນຍາກາດຢູ່ທີ່ສາລາບ້ານນາດີ ໃນການຂາຍເຄື່ອງຂາຍຂອງປ່າຂອງດົງເນາະ. ປູປານານຽວ. ສາລາຫຼັງໃໝ່ພີ່ນ້ອງເອີຍນະ ຝົນບໍ່ໄດ້ຮົ່ວເລີຍ. ຝົນເປັນຮົ່ວຕິເນາະ. ຮົ່ວແຫຼະ. ຮົ່ວບໍ່? ບ່ອນນັ້ນບໍ່ຕິດ. ສົງໄສບ່ອນເຮົາບໍ່ຕິດນັ້ນແຫຼະຮົ່ວເນາະ. ບ່ອນເຮົາຕິດກໍບໍ່ຮົ່ວລະ. ບາງບ່ອນກໍສ່ອງເຫັນເນາະ ເທວະດາພີ່ນ້ອງເອີຍ ສັງກະສີ ເພາະວ່າເກັບເອົາສັງກະສີເກົ່າເນາະ ໄດ້ວ່າເນາະ. ນີ້ ແຕ່ກໍເປັນສາລາຫຼັງໃໝ່ ເຮັດໃໝ່ແຕ່ໄມ້ອັນເກົ່າ. ໃຜຕ້ອງການກົບຂຽດ ຢູ່ບ້ານນາດີເດີພີ່ນ້ອງເດີ ສາລາບ້ານນາດີມີຄົບ ນັບແຕ່ຂຽດກົບ ແລ້ວກໍຂຽດຕິກ ຂຽດເຫຼືອງ ໂອ້ຍ ທຸກຢ່າງ. ໂອ້ ມີເຫັດປວກນຳອີກອັນນີ້ ມາໃໝ່ພີ່ນ້ອງ ມາໃໝ່ເຫັດປວກ. ໂອ້ ເຫັດປວກ ນ້ອງອາລິສາກິນຢ່າງດຽວ. ໂອ້ ເຫັດດິນພີ່ນ້ອງເພິ່ນໄດ້ ເຫັດປວກເລີຍ. ນີ້ ນີ້ເດ້ ເຫັດປວກນີ້ພີ່ນ້ອງເອີຍ. ວ້າ ບານລະ ເສຍດາຍເນາະ ເຫັດປວກ. ໜ້າຈະເປັນເຈົ້າແລກເດ້ນີ້ພີ່ນ້ອງ ທີ່ໄດ້ເຫັດປວກປີນີ້ ຂອງບ້ານນາດີເຮົາ. ເຮັດຫຍັງກິນຫີນຕົກລົງນາງເຕັກຈັ່ງໃດ. ຫຼັງຈາກໄດ້ມາເພິ່ນກໍຈະຈັດລຽງລະບຽບໃສ່ເປັນຖາດແບບນັ້ນລະພີ່ນ້ອງ ແລ້ວກໍວາງຂາຍ. ຕອນນີ້ກໍອອກມາສົ່ງແມ່ນ້ອງອາລິສາແລ້ວພີ່ນ້ອງເອີຍ ຄືນາດີກໍຊິໄດ້ກັບເຂົ້າໄປຄືເກົ່າ ໄປພັກຜ່ອນເຊົາເມື່ອຍກ່ອນ. ແຕ່ວ່ານ້ອງອາລິສາບໍ່ໄດ້ເຂົ້າໄປນຳ ເພາະວ່າເພິ່ນຢາກຢູ່ນຳແມ່ເພິ່ນ. ກະຝາກນຳພີ່ນ້ອງເອີຍ ທ່ານໃດທີ່ແວະມາທາງບ້ານນາດີ ເຮົາກະຝາກອຸດໜູນສິນຄ້າບ້ານນາດີນຳພີ່ນ້ອງເອີຍ ເປັນອາຫານພື້ນບ້ານ ຫາໄດ້ຈາກທຳມະຊາດ. ເອົ້າ ບໍ່ເວົ້າຫຼາຍຢາຍຫ່າງຊັ້ນ ມື້ນີ້ກະເອົາພາບບັນຍາກາດໃນການຂາຍຂຽດຂາຍກົບຢູ່ສາລາບ້ານນາດີໃຫ້ພີ່ນ້ອງໄດ້ຮັບຊົມເນາະ. ດຽວຈະຂີ່ລົດນຳນາຍບ້ານເມືອນຳເລີຍພີ່ນ້ອງເອີຍ. ເພິ່ນເມືອກ່ອນ ຊິຍໍຍາງ ໃສ່ເກີບກ່ອນເດີ ເກີບເດ້. ເອົາເກີບກ່ອນ ເອີ ໄດ້ເຫັນແລ້ວ ຖ້າແນວໃດ ລືມເກີບນັ້ນນີ້. ໄປໃສ? ໄປຫາເຫັດຕໍ່ ຄິດວ່າເມືອ. ອໍ ແລ້ວ ຄິດວ່າເພິ່ນເມືອເດ້ ວ່າຊິເມືອນຳ ບໍ່ໄດ້ເມືອຊ້ຳ ກໍຄືຊິໄດ້ຍ່າງເຂົ້າໄປຫັ້ນແຫຼະ. ບໍ່ເປັນຫຍັງ ນ້ອງອາລິສາເພິ່ນກໍເຂີນດີໃຈແຮງຂະໜາດ ໄດ້ຫຼິ້ນນຳໝູ່ ມັກແທ້ໆເພິ່ນແບບນີ້ພີ່ນ້ອງເອີຍ. ນີ້ໝູ່ເພິ່ນກໍໄດ້ ເພິ່ນນາດີກໍບໍ່ໄດ້ລົງຄລິບຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ. ໜ້າຈະປະມານສອງສາມວັນໄດ້ແລ້ວ ຫຼັງຈາກທີ່ຫວ່ານກ້າຢູ່ທີ່ບ້ານນາກຸນຄວາຍແລ້ວເນາະ ກໍບໍ່ມີຄລິບລົງເລີຍພີ່ນ້ອງ. ສຳລັບມື້ນີ້ກໍໄດ້ມາຖ່າຍຄລິບໃນການມາຂາຍກົບຂາຍຂຽດຢູ່ສາລາບ້ານນາດີພີ່ນ້ອງເອີຍ. ມື້ນີ້ມາເອົາພາບບັນຍາກາດໃນລະດູຝົນຂອງປີທີ່ບ້ານນາດີ ມາຝາກມາຕ້ອນໃຫ້ພີ່ນ້ອງໄດ້ຮັບຊົມຮັບເບິ່ງ. ກະສຳລັບຄລິບນີ້ກໍຄືນາດີກໍຊິໄດ້ຂໍຈົບໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ຈັ່ງໃດກໍຝາກພີ່ນ້ອງເຂົ້າມາກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳຄືເກົ່າພີ່ນ້ອງເອີຍ. ກໍຍັງບໍ່ໄດ້ຢຸດ ຍັງບໍ່ໄດ້ຢ່າດອກພີ່ນ້ອງ ເຮັດຢູທູບເນີ້ຍ ກໍຈະເຮັດໄປເລື້ອຍໆຫັ້ນແຫຼະ. ເຖິງຊິລົງຄລິບຊ້າແດ່ກໍຝາກນຳພີ່ນ້ອງເອີຍ. ສຸດທ້າຍນີ້ກໍຕ້ອງກາບຂອບຄຸນ FC ເນາະ ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີພີ່ນ້ອງ ຕັ້ງແຕ່ຕົ້ນຈົນຈົບໃນການອອກມາຂາຍກົບຂາຍຂຽດໃນມື້ນີ້ເນາະ. ເອົາ ກໍຂໍຝາກນຳພີ່ນ້ອງ ກໍຄືຊິຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ. ເອົາພາບບັນຍາກາດລອບໆສາລາໃຫ້ພີ່ນ້ອງໄດ້ເບິ່ງ. ໃນຊ່ວງລະດູຝົນນີ້ກະຈະຊຸ່ມຊ່ຳແດ່ໜ້ອຍໜຶ່ງພີ່ນ້ອງເອີຍ. ສັງເກດໄດ້ໃບໄມ້ຂຽວກະຈີເລີຍ. ເອົາ ຂໍຈົບຄລິບພີ່ນ້ອງ ບາຍບາຍ. ພໍ່ຄ້າເພິ່ນມາເລາະຫາຊື້ແບ້ພີ່ນ້ອງ. ຍິນແຕ່ສຽງກົບສຽງຂຽດເນາະ ແຖວສາລາກໍໄດ້. ລູກເອີຍ ລູກເອີຍ ພໍ່ເມືອກ່ອນເດີ. ເດ້ ນຸ້ຍເອີຍ ນຸ້ຍ ບາຍບາຍໄວ້ ບາຍບາຍ ບາຍບາຍໄດ້ໄໝ? ພໍ່ເມືອກ່ອນເດີ. ລູກບໍ່ເມືອນຳພໍ່ບໍ? ໂນເດ້ເພິ່ນ ໂນ. ຂໍເມືອກ່ອນເດີ ບັດນີ້ເດີ ຊະເດີ ບາຍບາຍ. ເພິ່ນນະດີກໍຊິໄດ້ອອກເມືອກ່ອນພີ່ນ້ອງ ບັດນີ້ດຽວຝົນຊິມາຮຳອີກ. ຕອນນີ້ແມ່ນ້ອງອາລິສາກໍໄດ້ຂາຍໄປແລ້ວພີ່ນ້ອງ ສອງຄູ່ລະ ຍັງອີກຖົງດຽວນີ້ກັບ ດຽວກັບອຶ່ງເນາະ ກັບອຶ່ງນີ້ ແລ້ວກະເບິດລະ ອຶ່ງຂອງພໍ່ເຖົ້າ. ເຄື່ອງຂາຍຢູ່ສາລາບ້ານນາດີພີ່ນ້ອງ ມື້ນີ້ເຕັມ ສວຍໆ ອີກຈັກໜ້ອຍຈະມີໜໍ່ໄມ້ແດ່ ແລ້ວກະປະເພດ ໂອ້ ຫຼາຍຢ່າງຢູ່ເດ້ ໝາກແງວ ໝາກຄໍແລນ ໝາກໄຟ ເພິ່ນກໍເອົາມາຂາຍພີ່ນ້ອງ ເປັນໝາກໄມ້ຈາກທຳມະຊາດ ບໍ່ໄດ້ມີໃຜປູກ ເພິ່ນໄປຫາເອົາ. ບັນຍາກາດດີໆ ມື້ນີ້.